ມື້ນີ້ກະຊິລ້ຽງສົ່ງບ່າວຕຽງທອງ ເພິ່ນຊິກັບແລ້ວພີ່ນ້ອງເອີຍ ກັບຈາກລາວໃຕ້. ໄປເຈີກັນຜູ້ເຊໂປນພຸ້ນແຫຼະພີ່ນ້ອງເອີຍ ເມືອງອຸທຸມພອນພຸ້ນ ເພິ່ນເຈີຢູ່ຫັ້ນ. ຢ້ານບໍ່? ພໍດີເຂົ້າໄປຊ່ອຍ ເຈັບໄປເຈັບພີ່ນ້ອງ ຕົວເອງກໍຂຶ້ນດັນຊ່ອຍ ຂຶ້ນດັນສູງເລີຍ ດັນບໍ່ໃຫ້ເຂົາບີບຫຼາຍຫັ້ນນະ. ອັນນີ້ ດັນ ມັນບໍ່ໂກດັນ ດັນກົດດັນເຂົາ ກອງໜ້າເຂົາກໍບໍ່ປານ ສຸດທ້າຍບໍ່ໄດ້ຢູ່ເລີຍ ພຸ້ນໄປຢູ່ກາງເລີຍພີ່ນ້ອງເອີຍ. ເອີ ຢູ່ກາງກັນເບິດ ເພາະວ່າ ມັນນັ້ນເດ້ແມ່ນບໍ່ ເສຍໃຫ້ເຂົາເດ້ ເສຍເດ້ມື້ວານນີ້ ເຮົາກໍເລີຍວ່າບຸກບາດນີ້ນະ. ເອີ ເສຍໂຕໜຶ່ງບາດແລ້ວຫັ້ນ ບ່າວຕຽງເພິ່ນຍິງປະຕູໜຶ່ງເນາະ ວານເຈົ້າເນາະ ບຸກນີ້ບໍ່ໄດ້ ວ່າຫັ້ນເກືອບເສຍ. ທຳໄມເບົາໂກໄມ່ໃສ່ເສື້ອທີມຫັ້ນນະ ກໍຄືກະຕິກາມັນຫັ້ນ ເສື້ອແຂນຍາວ ບໍ່ ກະຕິກາຫັ້ນ ຜູ້ຮັກສາປະຕູກັບ ຕ່າງໝູ່ ນັກເຕະຈະໄດ້ໃສ່ສີຕ່າງກັນນະພີ່ນ້ອງ ເພື່ອໃຫ້ເຂົາຮູ້ ຫຼືວ່າໃຫ້ເຂົາຈື່ເດ້ ຈັກໜ້ອຍ ຜູ້ນັ້ນເປັນຜູ້ຮັກສາປະຕູ ສາມາດຈັບບານໄດ້ພີ່ນ້ອງເອີຍເນາະ. ແຕ່ນັກເຕະບໍ່ສາມາດຈັບບານໄດ້ໃນເດີ່ນຫັ້ນພີ່ນ້ອງເນາະ. ເພິ່ນວ່າເປັນຫຍັງ ເອົາວົງອັນນັ້ນແຕ່ວ່າມາ ໂອ້ຍ ເຈັບບໍ່ໃສ່ເນາະ. ເອີ ໂລເທົ່າໃດ? ເສຍຕົ້ມແດ່ ແລ້ວກະກ້ອຍແດ່ເນາະ. ມີຕົ້ມມີກ້ອຍພີ່ນ້ອງເອີຍ. ນ້ອງເອວ່າຢ່າໄຫ້ເດີ. ປາໂຕ ເປີດພາບມາ ບັນຍາກາດເຊົ້າໆ ທີ່ເມືອງທ່າແຕງ ຫຼືວ່າບ້ານຫ້ວຍຊາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍເນາະ. ທ້ອງຟ້າຄືວ່າອາກາດສົດໃສມື້ນີ້ພີ່ນ້ອງເອີຍເນາະ. ກໍວ່າຕອນເຊົ້າໆນີ້ກໍບໍ່ໜາວປານໃດດອກພີ່ນ້ອງເອີຍ ກໍທຳມະດາເນາະພີ່ນ້ອງເນາະ. ທຳມະດາຂອງທຳມະຊາດ. ມື້ນີ້ກໍມານອນຢູ່ບ້ານພີ່ນ້ອງ ຫຼືວ່າເຮືອນພີ່ນ້ອງເນາະ ພີ່ນ້ອງເນາະ ຢູ່ທ່າແຕງ. ມານອນ ເພາະວ່າມື້ວານນີ້ກະທາງທີມງານເຮົາມາເດິກແດ່ ແຕ່ມາແຕ່ກິນໝູກະທະເນາະພີ່ນ້ອງເນາະ. ເພາະວ່າສະຫຼອງເດ້ ເຕະບານ ຫຼືວ່າເຕະຟຸດບອນແລ້ວພີ່ນ້ອງ ສະຫຼອງກັບທີມງານເນາະພີ່ນ້ອງເນາະ ແລ້ວກະກອງເຊຍຢູ່ທ່າແຕງພີ່ນ້ອງເອີຍເນາະ. ຫຼັງຈາກສະຫຼອງແລ້ວກໍກັບໃຜກັບມັນ ເມືອໃຜເມືອມັນພີ່ນ້ອງ. ທາງບ່າວຕຽງເພິ່ນກໍໄປສົ່ງນ້ອງໆນັ້ນແຫຼະ ແລ້ວກໍທາງບ່າວໂກເອງກໍມານອນນີ້ພີ່ນ້ອງເອີຍເນາະ. ແລ້ວກໍເບິ່ງຄລິບມື້ວານນີ້ພີ່ນ້ອງ ປາໂທ້ ບໍ່ວ່າຈະເບິ່ງຄລິບ ວ່າເບິ່ງທາງທີມງານເຮົາເຕະບານ ເພາະວ່າເຕະໃນຮອບຫຼາຍປີພີ່ນ້ອງເອີຍ. ບ່າວໂກກໍເຕະໃນຮອບຫຼາຍປີ ແລ້ວກະທາງທີມງານເນາະພີ່ນ້ອງເນາະ ບ່າວນົງເພິ່ນແດ່ ບ່າວຕູນ ບ່າວເຈັບ ບ່າວສາຍຝົນເພິ່ນພີ່ນ້ອງ ແລ້ວກະບ່າວຕຽງເພິ່ນ ໄດ້ຮ່ວມງານກັນນຳກັນອີກຄັ້ງພີ່ນ້ອງເອີຍເນາະ. ບໍ່ແມ່ນອີກຄັ້ງດອກ ຄັ້ງແລກເລີຍພີ່ນ້ອງເອີຍເນາະ. ເທິງມ່ວນ ເທິງເມື່ອຍ ເທິງເຮຮາພີ່ນ້ອງ ແລ້ວກະຄວາມມ່ວນຊື່ນພີ່ນ້ອງເອີຍເນາະ. ໄດ້ເຫັນບັນຍາກາດໃນການແຂ່ງຂັນກິລາຢູ່ບ້ານຊົນນະບົດ ຫຼືວ່າຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ ຫຼືວ່າບ້ານນອກຄອກນາເຮົາພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ Channel ເນາະ ພໍ່ແມ່ພີ່ນ້ອງເນາະ. ເຊິ່ງເປັນຊ່ອງສຳຮອງ ກໍຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ມື້ນີ້ກໍທາງບ່າວໂກຊິເຂົ້າໄປຫາພໍ່ລູກອ່ອນພີ່ນ້ອງເອີຍເນາະ ໃນຮອບຫຼາຍປີ ທີ່ວ່າພໍ່ລູກອ່ອນເພິ່ນໄດ້ຫຼິ້ນກິລາ. ພໍ່ລູກອ່ອນຄົນນັ້ນກໍຄືບ່າວອານົງເນາະພີ່ນ້ອງ ຫຼືພີ່ຊາຍທີ່ແສນດີນັ້ນແຫຼະພີ່ນ້ອງເອີຍເນາະ. ກະຊິໄປຖາມໄຖ່ເພິ່ນພີ່ນ້ອງເອີຍ ໃນຮອບຫຼາຍປີ ເມື່ອຍບໍ່ເຕະບານນະພີ່ນ້ອງເອີຍ ເມື່ອຍບໍ່? ບາງທີນ້ຳໜັກຊິຫຼຸດ 4-5 ໂລເພິ່ນກໍມີເດ້ພີ່ນ້ອງເດ້ ເພາະວ່າເພິ່ນກໍດຸເດືອດອີ່ຫຼີມື້ວານນີ້ພີ່ນ້ອງເອີຍ. ເພິ່ນກ້ອງຫຼັງເຮົາ ແບັກຂວາພີ່ນ້ອງເອີຍ ກະດຸເດືອດແຮງພີ່ນ້ອງເອີຍເນາະ. ກະຊິໄປຖາມເພິ່ນນັ້ນແຫຼະພີ່ນ້ອງເອີຍ ເມື່ອຍບໍ່ມື້ວານ ແລ້ວກະມ່ວນບໍ່ ເປັນຈັ່ງໃດເກມມື້ວານນີ້ພີ່ນ້ອງເອີຍເນາະ. ເພາະວ່າໃນຮອບຫຼາຍປີເດ້ທີ່ເພິ່ນບໍ່ໄດ້ເຕະບານ ກະທາງບ່າວໂກກໍຄືກັນພີ່ນ້ອງເອີຍເນາະ. ໃນຮອບຫຼາຍປີທີ່ວ່າບໍ່ໄດ້ເຕະບານນັ້ນແຫຼະພີ່ນ້ອງເອີຍເນາະ. ທັງເມື່ອຍ ທັງມ່ວນ ທັງມັນ ທັງເຮຮາ ແລ້ວກໍຄວາມມ່ວນຊື່ນພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາເພິ່ນຢູ່ທີ່ບ້ານເພິ່ນແຫຼະພີ່ນ້ອງເອີຍເນາະ. ເພາະວ່າທາງບ່າວໂກເອງກໍຊິເຂົ້າໄປຢ້ຽມຢາມເພິ່ນແດ່ພີ່ນ້ອງ ເພາະວ່າເພິ່ນຫຼິ້ນກິລາປະມານນີ້ພີ່ນ້ອງເອີຍ ທັງມ່ວນທັງມັນເນາະພີ່ນ້ອງເນາະ. ໄດ້ເຫັນວິຖີຊາວບ້ານແດ່ພີ່ນ້ອງເອີຍ ຊາວບ້ານເຂົາເຈົ້າມາເຊຍຫຼາຍໆມື້ວານນີ້. ເມື່ອຍບໍ່ ໄປຖາມບ່າວນົງເພິ່ນພີ່ນ້ອງເອີຍ. ພໍ່ລູກອ່ອນ ແຕ່ວ່າພໍ່ລູກອ່ອນກໍເຕະບານມື້ວານນີ້ດີເດ້ພີ່ນ້ອງເອີຍ. ຊົມເຊີຍທີມງານນຳພີ່ນ້ອງເນາະ ຊົມເຊີຍເບິດທຸກຜູ້ທຸກຄົນນັ້ນແຫຼະ. ສາມັກຄີກັນນຳພີ່ນ້ອງເນາະ ເປັນນ້ຳໃຈກິລາພີ່ນ້ອງເອີຍ. ໂອ້ໂທ້ ນີ້ແຫຼະ ຢູ່ບ້ານບ່າວນົງເພິ່ນພີ່ນ້ອງເອີຍ. ແລ້ວກະໄປຖາມມັນເບິ່ງ ເປັນຈັ່ງໃດ ເມື່ອຍບໍ່ ໃນຮອບຫຼາຍປີທີ່ວ່າບໍ່ໄດ້ເຕະບານນັ້ນ. ທາງບ່າວຕຽງກໍຄືກັນ ແລ້ວກະບ່າວໂກກໍຄືກັນພີ່ນ້ອງເອີຍເນາະ. ໂດຍ ໃນຮອບຫຼາຍປີ ມື້ນີ້ກໍຖືວ່າແດດກໍສົດໃສປ່ຽງເລີຍພີ່ນ້ອງເອີຍເນາະ. ເບິ່ງ ເບິ່ງ ເຖົ້າ ເບິ່ງ. ຫຶ ລູກໃຜເຈົ້າ? ລູກໃຜ? ລູກໃຜເຈົ້າ? ເຮັດເຈົ້າ ຈັບເຈົ້າເບິ່ງ ເຮັດເຈົ້າ. ໃສພໍ່ແມ່ເຈົ້າ? ໃສພໍ່ແມ່ເຈົ້າ? ຮະ ເອົາ ຈັບ ຈັບ ຈັບມັນໃຫ້ໄວ. ຫຼານບ່າວນົງໄປແລ້ວພຸ້ນ ໄປແລ້ວພຸ້ນ ພຸ້ນ ໄຫ້ໄປພຸ້ນແຫຼະ ຈັກແມ່ນຢູ່ໃສ. ເຮີ້ຍ ຈອດລົດໄກອັນນີ້ແທ້ ໄກໂພດນະຈອດລົດ. ດຽວລຸກເປັນໄຟນະພີ່. ຮະ? ຊື້ຫຍັງ? ຊື້ປາ. ຢ້ານຫຍັງ? ເບິ່ງ ຊິຈັບເລີຍ ເຮີ ຊິຈັບເບິ່ງ ເຮັດບໍ່ເຈົ້າ? ໃສພໍ່ແມ່ເຈົ້າ? ບໍ່ ຢ້ານບໍ່? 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 ຢ້ານບໍ່ເຈົ້າ? ຢ້ານບໍ່ເຈົ້າ? ເຮັດເຈົ້າ ຈັບເຈົ້າເບິ່ງ ພໍ່ແມ່ຢູ່ໃສ? ຈັບເບິ່ງບາດນີ້ ຈັບໄຂ່ຫວຽດ. ຢ້ານບໍ່? ຫຶ? ພໍ່ແມ່ໄປໃສບາດນີ້? ໃສແມ່ເຈົ້າ? ແມ່ຢູ່ໃສ? ໃສແມ່ ໃສພໍ່? ແມ່ຢູ່ໃສ? ແມ່ຢູ່ໃສ? ຈັບໄດ້ນີ້ ຈະເຮັດເຈົ້າ. ມາ ພີ່ເປີດພາບມາຢູ່ນີ້ແລ້ວພີ່ນ້ອງເອີຍ ຄຶກຄື້ນສຸດແລ້ວ. ເມື່ອຍ ທັງເມື່ອຍທັງມັນທັງມ່ວນ. ສະບາຍດີເດີພີ່ນ້ອງເດີ. ເມື່ອຍ ຮະ? ຍັງເບິ່ງຢູ່ບໍ່? ເບິ່ງຕົນເອງບໍ່? ປວດໝົດເລີຍ. ປວດໝົດຂາເລີຍ. ຂອງແທ້ເນາະ. ນີ້ ໃຜຍິງບ່າວຕຽງນີ້? ນີ້ ເຂົາ ສຽງຫອບຜູ້ວ່າເດີ. ຂ້ອຍເບິ່ງກອງເຊຍກັບປານນັ້ນ. ແຊວ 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 ແຕ່ວ່າບໍ່ຫຼາຍປານໃດເດ້ຫັ້ນແຫຼະ ຄົນເຮົານີ້ ກອງເຊຍບໍ່ຫຼາຍ. ເພາະວ່າເຮົາເຕະມື້ວັນທິດເດ້ ວັນເສົາເນາະ ວັນເສົາ. ຄັນເຕະວັນຈັນອັງຄານນີ້ ໂອ້ ນັກຮຽນ ນັກຮຽນນະແນ່ເນາະ. ນັກຮຽນເຕັມ ຮຽນເຕັມຫັ້ນແຫຼະ ຮຽນ ເຂົາໄປເຮັດວຽກງານໝົດເດ້. ນີ້ເຂົາ ແຕ່ຫັ້ນກໍຫຼາຍແລ້ວ ເຕັມ. ກໍຫັ້ນກໍຫຼາຍຄືກັນຫັ້ນ ໂດຍ ແຕ່ວ່າບໍ່ ຖ້າຢາກໃຫ້ຫຼາຍສຸດໆພຸ້ນ. ກິນເຂົ້າແລ້ວບໍ່? ຍັງແຫຼະ ໄປຊື້ນັ້ນແຫຼະມາເຮັດ. ຊື້ຫຍັງ? ກ້ອຍ ຊື້ປາຈັ່ງ ຊື້ປາ ຊື້ ຂະໜົມເອງ. ອັນນີ້ເບິ່ງ ເອົາເງິນກ່ອນ ເອົາຂະໜົມ ເອົາເງິນໃຫ້ບ່າວໂກໄປຊື້ຂອງກິນກ່ອນ. ຊື້ຫຍັງ? ຊື້ປາມາເຮັດກ້ອຍ. ຈະກົວມື້ວານນີ້ພີ່ນ້ອງເອີຍ ພໍ່ລູກອ່ອນພຸ້ນ ກວດເລີຍ ກວດໝົດມີແຂງເລີຍ. ເຈີພໍ່ລູກອ່ອນເຕະບານມື້ວານນີ້ ປະກະປະ ປະໃຫ້ເພິ່ນຢູ່ກອງຫຼັງ ຕັ້ງໜຶ່ງຫັ້ນ ຕັ້ງໜຶ່ງໃຄແນ່ຢູ່ດອກ ຕັ້ງໜຶ່ງໄດ້ແທັກ ໄດ້ແທັກຈັບມືກັນ ຕັ້ງສອງຕິບັດນີ້ ຕັ້ງສອງເຂົາບຸກເດ້ບາດນີ້. ເຮົາຄິດວ່າກອງຫຼັງຊິບໍ່ໜັກ ໂອ້ ແຮງໜັກ ແຮງໜັກກວ່າ. ບັດນີ້ນັ້ນກອງກາງເຂົາບໍ່ລົງເດ້ບັດນີ້. ກາງມີບ່າວເຈັບບ່າວຕູນເພິ່ນເດ້ ເຂົາບໍ່ລົງເດ້ ເຂົາບໍ່ລົງມາບັດນີ້ ເຂົາລົງນີ້ກໍເປັນຫຍັງບັດນີ້ ມີແຕ່ສອງຄົນເນາະ ກອງກາງ ກອງຫຼັງ. ພໍດີເຂົ້າໄປຊອຍ ເຈັບເຈັບ ຕົວເອງກໍຂຶ້ນດັນຊອຍ ຂຶ້ນດັນສູງເລີຍ ດັນບໍ່ໃຫ້ເຂົາບີບຫຼາຍຫັ້ນນະ ອັນນີ້ ດັນບັດນີ້ ບ່າວໂກດັນ ດັນກົດດັນເຂົາ ກອງໜ້າເຂົາກໍບໍ່ປານ ສຸດທ້າຍບໍ່ໄດ້ຢູ່ເລີຍ ພຸ້ນໄປຢູ່ກາງເລີຍພີ່ນ້ອງເອີຍ. ຢູ່ກາງກັນເບິດ ເພາະວ່າ ມັນນັ້ນເດ້ແມ່ນບໍ່ ເສຍໃຫ້ເຂົາເດ້ ເສຍເດ້ມື້ວານນີ້ ເຮົາກໍເລີຍວ່າບຸກບາດນີ້ນະ. ເສຍໂຕໜຶ່ງບາດແລ້ວ ອັນບ່າວຕຽງເພິ່ນຍິງປະຕູໜຶ່ງເນາະ ວານ ແຕ່ວ່າບຸກນີ້ບໍ່ໄດ້ ເກືອບເສຍ ບໍ່ ເກືອບຫຼັບແຕ່ກັບມາໄດ້ ເກືອບແລ້ວມື້ວານນີ້ນີ້. ບ່າວຕູນຊິມາບໍ່? ຮະ? ຊິລົງມາບໍ່? ຈັກເດ ບໍ່ໄດ້ໂທຖາມເພິ່ນ. ບໍ່ລົງມາ ມີແຕ່ສາມຄົນ ສີ່ຄົນເຮົາ ຊື້ໂລໜຶ່ງກໍພໍເນາະ. ປາຫຍັງນະ? ປານິນ. ຊື້ປານິນເນາະ ຊື້ໂລໜຶ່ງເນາະ ກໍພໍ. ໂລໜຶ່ງກໍພໍ. ໂລໜຶ່ງເທົ່າໃດ? 50 ຕິ. 50 ບໍ່? ຢູ່ສະບໍ່? ຢູ່ສະນີ້ ຢູ່ອັນນີ້ ຊື້ 2 ໂລເລີຍ ຊື້ສອງເລີຍ. 60 ບໍ່? ບໍ່ໄດ້ດອກ 50 60 ວ່າກັນຢູ່ນອກ ຊື້ 2 ໂລ ແລ້ວກະເຂົ້າຮ່ວມປົນ 4000 3000 ເນື້ອລວມນະ ຮ່ວມລວມ ຮ່ວມປົນ ແລ້ວກະຜັກສະຫຼັດ ຜັກສະຫຼັດ ຈົບ. ໝາກນາວ ໝາກນາວ ຢ່າລືມໝາກນາວເດີ. ໝາກນາວກັບມະຂາມປຽກ. ຈົບ. ຊື່ບໍ່? ມີຫອມປົ່ນ ຫອມປົ່ນ ໝາກນາວ ສະຫຼັດ ສະຫຼັດ ຫອມປົ່ນ ໝາກນາວ ແລ້ວກະຄືຫອມປົ່ນ ຜັກຝຣັ່ງ ຜັກແພ້ວຫັ້ນແຫຼະນະ ລວມ 5000 ລວມ ຫອມປົ່ນກັບຜັກແພ້ວຝຣັ່ງ ຫຼື 10000 ກໍໄດ້ຕົວນັ້ນ. ຂ່າ ແລ້ວກະບໍ່ມີເດ້ ຂ່າມີບໍ່? ບໍ່ ເອົາ ຂ່ານຳ ແລ້ວກໍມະຂາມປຽກ. ຈົບ. ຈື່ເດ້ ຈື່ ປານິນໂລໜຶ່ງ ປານິນໂລໜຶ່ງ. ຊິຊື້ຢູ່ສະກໍໄດ້ ສອງເລີຍຊະ ໂລໜຶ່ງຢັນ ມີແລ້ວເທົ່າໃດເງິນເທົ່າໃດ ຂອງຂ້ອຍມີ ສອງເລີຍ ສອງເລີຍ. ໂອເຄ ໂອເຄຊັ້ນນະ ພໍຢູ່ດອກ 200,000. ໂອ້ຍ ລົງຄລິບແປັບໜຶ່ງ. ໂອເຄ ນັ່ງກ່ອນ ນັ່ງ ຍັງດົນພີ່ນ້ອງເອີຍ ນັ່ງຢູ່ນີ້ ໄປລົງຄລິບແລ້ວ ຕຽງເພິ່ນຊິກັບແລ້ວມື້ນີ້. ຊິກັບແລ້ວບັດນີ້ ເພິ່ນຢູ່ນີ້ຈັກມື້? ແຕ່ວັນທີ 20 21 21 22 ຍັງຫຼາຍບໍ່? ວັນທີ 20 ໜ່ວຍເຄິ່ງ 20 21 22 ນີ້ແຫຼະ ໜ່ວຍເຄິ່ງພໍອີກດອກ ເພາະວ່າເຮົາລວກເດ້ ບໍ່ໄດ້ເຮັດດິບນະ ລວກ. ອໍ ແບບຈຸ່ມຫັ້ນບໍ່? ແມ່ນ ລວກແລ້ວກະກ້ອຍເລີຍ ແນວນັ້ນເອົາ. ມັນກະບໍ່ພໍດອກ ໝາກນາວບໍ່ຊື້ໄດ້ ໝາກນາວມີແຕ່ຂ່າ ຂ່າຍັງບໍ່? ມີແຕ່ຂ່າ. ຈື່ບໍ່? ຈື່. ໜຶ່ງ ຂ່າ ສອງ ຜັກຫອມປົ່ນ ຫອມ ຄືຫອມລາບ ແລ້ວກໍຜັກແພ້ວເນາະ ລວມ ແລ້ວກໍຜັກບົວຫັ້ນເດ້ ຜັກບົວ ກໍຜັກສະຫຼັດ ກໍເທົ່ານັ້ນແຫຼະ ແລ້ວກໍຊື້ປາ 2 ໂລ. ຊື້ປາ 2 ໂລມາກ້ອຍ ແລ້ວກໍມາຈຸ່ມແດ່ເນາະ ຈຸ່ມມາເລີຍ ກິນກ້ອຍເລີຍນະ. ຄືລວກເດ້ ລວກເຮົາກໍມາກ້ອຍເອົາ ກ້ອຍ ບໍ່ແມ່ນຈຸ່ມເດ້ ເອົາອະໄລຊອຍໆ ແລ້ວກໍຈຸ່ມ ບໍ່ ບໍ່ແມ່ນ ແບບອັນນັ້ນເດ້ ເຂົາເຮັດໂຕນັ້ນ ເຮັດແບບ ຈຸ່ມ ເຮັດຈຸ່ມ ທັນບໍ່? ຊອຍໆໆ ແລ້ວກະຈັບຄີບໃສ່ໝໍ້ແດງ ແລ້ວກະນັບໂລດ ບໍ່ໄດ້ດອກນະ ບໍ່ທັນດອກ ມີແຕ່ເຮັດກ້ອຍແຫຼະ ມັນງ່າຍ ກ້ອຍກັບຕົ້ມເລີຍຈົບ. ເຮັດ ເມື່ອຍບໍ່ມື້ວານນີ້? ໂອ້ ແຮງຄືນແຮງບໍ່ໄດ້ນອນ ພີ່ນ້ອງເອີຍ ບ່າວນົງ ບໍ່ໄດ້ນອນເລີຍ ຊໍໝົດຄືນ. ນອນແບບນີ້ແຫຼະ ງຸ່ມເລີຍ ງຸ່ມເລີຍເນາະ. ໂດຍ ໂອ້ຍ ບໍ່ກົວເມື່ອຍຫັ້ນ ບັດນີ້ຫຼັບປານຫຍັງໂລດແລ້ວ ເຖິງເມື່ອຍ ເພາະວ່າດົນແລ້ວບໍ່ໄດ້ຫຼິ້ນກິລາ. ເມືອບ້ານເລີຍບໍ່? ຮະ? ເມືອເລີຍບໍ່? ບໍ່ ຢູ່ນີ້. ຄິດວ່າເມືອນອນພຸ້ນ ໂອ້ ເດິກໄດ໋ພີ່ນ້ອງຄືນນີ້. ແຕ່ວ່າມື້ຄືນກໍບໍ່ປານໃດ ບໍ່ເຢັນ ແຕ່ບໍ່ໜາວ 10 ເທົ່າໃດ 18 ອົງສາ ແລ້ວເຮົາລຶ້ງແລ້ວເດ້ 18 ອົງສາເນາະ. ກໍບໍ່ໜາວປານໃດ ບໍ່ໜາວ ບໍ່ເຢັນປານໃດ ມື້ວານ ເພາະມັນຮອດ 12 ເດ້ 11 ອົງສາ ບັດນີ້ລຶ້ງແຫຼະ ແຕ່ກີ້ຮອດ 18 ກໍພໍແລ້ວເດ້ພີ່ນ້ອງເອີຍ. ໃນຮອບຫຼາຍປີທີ່ບໍ່ໄດ້ເຕະບານພີ່ນ້ອງເອີຍ. 10 ປີ ບ່າວນົງ 10 ປີພຸ້ນ. ແມ່ນ ບ່າວໂກ້ 10 ປີ. ໃນຮອບຫຼາຍປີ ປະມານປີປາຍ. ເອົ້າ ບໍ່ໄດ້ຮັບບານປີປາຍແລ້ວ. ແມ່ນສະເພາະດອກ ບໍ່ຖະໜັດປານໃດ ບໍ່ຖະໜັດເລີຍ. ແບບ ໂອ້ຍ ບານມາກໍຢ້ານເນາະ ເກີະອັນນີ້ ເກີະອັນນີ້ ມັນບໍ່ທັດ. ບໍ່ໄດ້ ໂອ້ ປົກກະຕິບໍ່ໂກງພີ່ນ້ອງເອີຍ ໄປເຕະທີມແຂວງພຸ້ນ ສ່ຳນັ້ນຊິ ສ່ຳເຂົາເຊັບສ່ຳນັ້ນບໍ່ເຂົ້າດອກ. ມັນຊິແຫ້ງແມ່ນບໍ່? ຄ່ອຍໆ ບໍ່ໄດ້ຢ້ານ ຮັບປັບໂລດແຫຼະ ຂະຫຍັນ ຈັບຢູ່ຈຸບ. ອີກຢ່າງກໍເດີນເຮົາແດ່ ເຮົາກໍເຊັບໂຕແດ່ ເຊັບໂຕເອງຄືກັນແດ່ ເຮົາກໍຢ້ານເຈັບຄືກັນ. ເບົາໜ້າໄປເດ້ພີ່ນ້ອງ ເປັນຫຼັງເລີຍ. ເຕະ ເອົາໜ້າບໍ່ຫານ ເຕະກໍເຕະຄືກົມ ຖືກລູກບານເຊີຍ. ເຕະໄປເລີຍນະ ເຕະໄປເລີຍ ເພາະເຮົາບໍ່ໄດ້ຊ້ອມນີ້ ລືມໝົດແລ້ວ 10 ປີເນາະ. ບໍ່ຮູ້ ອັນ ເອີ້ນວ່າກະຕິກາອີກນະ ແຕ່ວ່າແບບໃດແບບໃດຫັ້ນນະ ວ່າເຮົາຊິຢູ່ຈຸດໃດຈຸດໃດ ແນມເຮົາກໍມົວເລີຍບາດນີ້. ມັນເລີຍເຂົ້າ ຄື FC ເພິ່ນວ່າຫັ້ນ ເພິ່ນວ່າ ທຳໄມເບົາໂກໄມ່ໃສ່ເສື້ອທີມຫັ້ນນະ ກໍຄືກະຕິກາມັນຫັ້ນ ເສື້ອແຂນຍາວ ບໍ່ ກະຕິກາຫັ້ນ ຜູ້ຮັກສາປະຕູກັບນັກເຕະຈະໄດ້ໃສ່ສີຕ່າງກັນນະພີ່ນ້ອງ ເພື່ອໃຫ້ເຂົາຮູ້ ຫຼືວ່າໃຫ້ເຂົາຈື່ເດ້ ຜູ້ນັ້ນເປັນຜູ້ຮັກສາປະຕູ ສາມາດຈັບບານໄດ້ພີ່ນ້ອງເອີຍເນາະ ແຕ່ນັກເຕະບໍ່ສາມາດຈັບບານໄດ້ໃນເດີ່ນຫັ້ນພີ່ນ້ອງເນາະ. ເພິ່ນວ່າ ເປັນຫຍັງເບົາໂກຄືບໍ່ໃສ່ເສື້ອທີມນຳກັນ? ມັນຄືກັນ ມັນບັດນີ້ມົວແມ່ນບໍ່? ບັດເຮົາຈັບ ບາງທີໝໍນັ້ນຈັບແມ່ນບໍ່? ກໍເລີຍແບບເອົາຜິດບໍ່ໄດ້. ຢ້ານ ຄືກັນ ເພາະເປັນກະຕິກາເຂົາເດ້. ແຕ່ວ່າໃຄແນ່ພີ່ນ້ອງເອີຍ ດຸເດືອດມື້ລະ ມື້ວານນີ້ນີ້ ທັງມ່ວນທັງມັນ. ກອງເຊຍເຮົາຂາດຢູ່ປະມານສອງຄົນ ຂາດຄົນດັງເດ້ ນ້ອງເດີມຫວາ? ນ້ອງເດີມກັບນ້ອງ ກະເດີຍ ກະເດີຍ. ຂາດຢູ່ສອງຄົນພີ່ນ້ອງ ເພິ່ນບໍ່ເຫັນເພິ່ນມາເນາະ. ນ້ອງກະເດີຍຫັ້ນ ຢ້ານເພິ່ນບໍ່ຮູ້ຕິບໍ່? ບໍ່ຮູ້ດອກ ຢ້ານເພິ່ນບໍ່ຮູ້ ເພາະວ່າເຮົາກໍບໍ່ໄດ້ບອກເດ້. ເພາະເພິ່ນໄປເກັບກາເຟແຕ່ເຊົ້າແຕ່ເຊົ້າ. ແມ່ນ ເພາະວ່າມື້ນັ້ນເຮົາກໍບໍ່ມີໃຜເຂົ້າທາງບ້ານນ້ອງກະເດີຍ. ຖ້າຫາກເຂົ້ານີ້ກໍໃຄແນ່ ຊິໄດ້ ໄປບໍ່ຕຽງກັບນີ້ແຫຼະ ເຮົາກໍຊິໄດ້ເຂົ້າແລ້ວ ເຮັດມັນແລ້ວເລີຍ. ເຮັດມັນສຳເລັດເສັດສິ້ນແຫຼະ ເພາະວ່າພໍ່ເພິ່ນກໍຝາກເງິນມາໃຫ້ເດ້ 2 ລ້ານ. ຝາກເງິນມາໃຫ້ 2 ລ້ານ ກໍໜ້າຈະພໍຢູ່. ຂຽວບໍ່? ປູນຂຽວນີ້ແຫຼະ ປູນຂຽວ ມື້ນັ້ນເບິດແລ້ວເນາະ ປູນຂຽວເນາະ. ໂດຍ ມື້ຕໍ່ມາເຈົ້າໄປຫຍັງ? ມື້ຕໍ່ມາ ໄປໂບກຄືເກົ່າ ໄປໂບກຄືເກົ່າບໍ່? ໂດຍ ໂບກກໍໄດ້ຫ້ອງໜອງໜຶ່ງກັບທາງໜ້າເດ້. ແລ້ວກໍຍັງບໍ່ຫຼາຍດອກ ຄັນວ່າໄປຄົບທີມງານ ເບົາຕູນ ເບົາໂກ ເບົາຊາຍ ເບົານົງ ແລ້ວເລີຍ ມື້ດຽວ ແລ້ວເລີຍແຫຼະ ເທແລ້ວເນາະ ຍັງ ບຸລະພາເລີຍ ຍັງເທ ເທມື້ໜຶ່ງ ເທມື້ໜຶ່ງ ແລ້ວກໍ ກໍແລ້ວ ເອົາກໍ່ກ່ອນບໍ່? ກໍ່ອ່າງກ່ອນບໍ່? ຈັ່ງຊີ້ ອ່າງ ກໍ່ອ່າງແລ້ວກ່ອນ ຈຶ່ງເທນຳຫຼັງ. ກໍ່ອ່າງກ່ອນ ອ່າງບ່ອນຕັກຖ່າຍຊື່ຄືນ້ອງບອງຫັ້ນເດ້. ບ່ອນຕັກຖ່າຍຊື່ ແຕ່ວ່າອ່າງນ້ຳຫັ້ນ ບ່ອນອາບຫັ້ນໃສ່ກະພຸຍເອົາ ມັນງ່າຍສະດວກເວລາເຮົາລ້າງ ກະພຸຍເອົາ. ຖ້າວ່າເຮົາຊິກໍ່ຫັ້ນຕ້ອງໃຊ້ກະເບື້ອງ. ບໍ່ມີງົບ ບໍ່ມີເງິນຫັ້ນນະ ໃຊ້ງົບຫຼາຍເດ້ ເຮົາກະໃສ່ກະເບື້ອງເດ້. ກໍເລີຍບໍ່ເຮັດ ເທແບບທາງອັນນັ້ນນ້ອງສາລີເລີຍເນາະ ເທແບບນັ້ນນະເນາະ. ໂດຍ ມັນຈຶ່ງໄດ້ງ່າຍ ມີແຕ່ໃສ່ອັນນັ້ນເອົາ ໃສ່ກະພຸຍເອົາບ່ອນອາບ. ໃສ່ກະພຸຍ ແລ້ວກະ ໂຕປະຕູຫັ້ນໄດ້ຢູ່ບໍ່ລະ? ໄດ້ຢູ່ ຊິເຮັດຫັນນັອດໃສ່ປັບໃໝ່. ຄືຈັ່ງວ່າ ບ່າວຕູນເພິ່ນ ຄືວ່າເຫັນມັນອອກ ມັນອັນນັ້ນ ບໍ່ອອກດອກ ຄັນເຮົາເຮັດເປັນ ເນາະ. ເພິ່ນ ມື້ນັ້ນມັນອອກ ເຫັນແຕ່ວ່າມື້ເຮົາອັນ ຫັນມັນໃນອັນໂພດກໍບໍ່ໄດ້ປະຕູ ແລ້ວກໍໃສ່ກາວນຳແດ່ ໃສ່ກາວຮ້ອນນຳແດ່ເດ້ ລະບົບນັ້ນ. ໃສ່ກາວໃສ່ຫຍັງເນາະ ແມ່ນ ໃຫ້ມັນຢູ່. ເມື່ອຍພີ່ນ້ອງ ມື້ວານນີ້ເກືອບຫຼັບ ເກືອບເສຍ ແຕ່ກໍມ່ວນ ແລ້ວກໍຊະນະກໍ ເພິ່ນວ່າດີແລ້ວພີ່ນ້ອງເອີຍເນາະ ແບບ 3 ຕໍ່ 3 ນະ ສະເໝີ. ຝ່າຍນີ້ກໍບໍ່ເສຍໃຈ ຝ່າຍນີ້ກໍບໍ່ເສຍໃຈ ແບບສະເໝີກັນພໍດີ ຕີສະເໝີ. ມື້ວານນີ້ເກືອບເສຍແລ້ວ ເກືອບເສຍໃຫ້ເຂົາແຫຼະ ເພາະວ່າເຮົາຫຼິ້ນຫຼາຍເດ້. ກໍບໍ່ປະໝາດເຂົາ ບໍ່ປະໝາດບ່າວຕູນ ບ່າວເຈັບ ບ່າວຝົນ ກິລິຍາ ພີ່ນ້ອງເນາະ ແລ້ວກໍນ້ອງເພິ່ນສອງຄົນເນາະ ດວງຫຍັງ ເພິ່ນເກັ່ງຢູ່. ເຂົາຫັ້ນມີຜູ້ຫຼິ້ນກິລາບ່ອຍໆ ດຽວນີ້ຫັ້ນ ບ່າວເຈັບ ບ່າວຕູນ ບ່າວຝົນ ບ່າວກິລິຍາ ແລ້ວກະໝູ່ເພື່ອນເພິ່ນນັ້ນແຫຼະ. ເຂົາໄດ້ຫຼິ້ນ ເຂົາໄດ້ຊ້ອມ ເຂົາໄດ້ຊ້ອມ ໄດ້ເຕະ. ຄືບ່າວນົງນີ້ ບ່າວໂກ ບ່າວຕຽງ ສາມຄົນນີ້ບໍ່ໄດ້ຊ້ອມຫຍັງພີ່ນ້ອງ. ບໍ່ໄດ້ຊ້ອມຫຍັງ ຈັບມາບວດເລີຍ ຈັບດິງມາບວດ. ຈັບແບບອີ່ຫຍັງເຂົາວ່າ ວັນຊ້ອມໄມ່ພ້ອມ ແຕ່ວ່າພ້ອມວັນແຂ່ງ. ແຕ່ວ່າ ລຸ້ນນີ້ ເຮົາຍັງຢ້ານເດ້ ຍັງຢ້ານບານເດ້. ເວລາເຮົາຈັບບານກໍເຮົາບໍ່ຮູ້ວ່າປະມານສ່ຳໃດນະ. ແບບເຮົາຢ້ານ ຍັງຢ້ານຢູ່ນະ. ບ່າວຕຽງກັບບ່າວອານົງເຕະບານບໍ່ຖືກມື້ວານນີ້. ຢາກຫົວເດ້ ແຕ່ກໍມ່ວນເດ້ ເຕະບານ. ອຸ້ຍເລີຍ ແບບຮີດໆ ແບບເຕະຂຶ້ນເລີຍ ບໍ່ຖືກ ແຕ່ຖືກບັກບານ. ແຕ່ວ່າຄັນບອກນີ້ເຂົາໄດ້ຫຼາຍເດ້ ຄັນບໍ່ມີບ່າວນົງກັບບ່າວຕຽງ ເຂົາຊິໄດ້ຫຼາຍປະຕູພີ່ນ້ອງ. ມັນເປັນ ເຮົາເປັນຕົວຖ່ວງ ບັດນີ້ເວລາເຂົາສົ່ງບານໃຫ້ ເຮົາຮັບບໍ່ໄດ້ບັດນີ້. ແມ່ນ. ເຮົາສົ່ງຄ່ອຍໄດ້ຢູ່ ບັດສົ່ງແຮງນີ້ ເວລາວາງຕີນມັນບໍ່ຖືກເດ້ບັດນີ້. ແມ່ນ ຈັບບານບໍ່ຖືກ ເອົາງ່າຍໆຊະ ຈັບບານບໍ່ຖືກ. ແບບບາງທີມັນກໍເມື່ອຍນະ ແບບມັນເມື່ອຍ. ບັດນີ້ຫັ້ນ ມື້ວານນີ້ ບ່າວໂກ້ກໍຊ່ອຍຫຼາຍ ບ່າວນົງກໍຊ່ອຍຫຼາຍ ພີ່ນ້ອງເອີຍ ມື້ວານນີ້ ແຂ່ງ ຊ່ອຍເຊບ ຊ່ອຍເຊບ ມື້ວານນີ້ກໍເຊບຫຼາຍລູກຢູ່ ພີ່ນ້ອງເອີຍເນາະ ມື້ວານນີ້ ເບິ່ງພໍ່ລູກອ່ອນເຕະບານ. FC ກໍລຸ້ນຢູ່. ເຂົາກໍລຸ້ນ ຕົ້ນບ່າວນົງເພິ່ນນະ. ລຸ້ນລະທຶກແລ້ວມື້ວານນີ້ ບໍ່ວ່າຈະໃຜເລີຍ. ເກັ່ງ ຍອມຮັບຢູ່ ບ່າວຝົນ ບ່າວເຈັບ ບ່າວຕູນ. ຍອມຮັບແຕ່ເຂົາ ໃຄແນ່ເຂົາ ເຂົາລໍໄດ້ນະ ລໍຮອບເດີນໄດ້ເຊີຍນະ. ແມ່ນ. ປຸບປັບປຸບປັບປັບ ແຕ່ວ່າມັນ ເອົ້າ ມັນເມື່ອຍເຂົາຊື່ໆເນາະ. ເຂົາບໍ່ເມື່ອຍນີ້ ເພາະເຮົາຫຼິ້ນດົນເດ້. ເຮົາຕົວປ່ຽນມີແຕ່ ມັນບໍ່ມີຕົວປ່ຽນບັດນີ້. ຕົວປ່ຽນມີແຕ່ບ່າວຕຽງມື້ວານ ບ່າວຕຽງຜູ້ດຽວນະປ່ຽນ ປ່ຽນ ແຕ່ວ່າບ່າວເມກເພິ່ນກໍບໍ່ໄດ້ລົງຊ້ຳ. ບໍ່ມີຄົນຈັບເກາະ. ບໍ່ມີຄົນຈັບ ບໍ່ມີຕົວປ່ຽນ ບັດນີ້ເຮົາແລ່ນຫຼາຍບໍ່ໄດ້. ບ່າວນົງແລ່ນບໍ່ໄດ້ ເພາະຄັນວ່າຊ້ອມນີ້ປະມານທິດໜຶ່ງເນາະ. ແມ່ນ. ເຮົາຊ້ອມ ເຮົາຫັດຊ້ອມປະມານທິດໜຶ່ງນີ້ ໄວ ແລ້ວກໍອີກ ບໍ່ຢ້ານ ປະມານ ແລະອີກຢ່າງຫັ້ນ ຄັນວ່າຖ້າເຮົາແຈ້ງທາງຜູ້ໃຫຍ່ເພິ່ນນີ້ ແຈ້ງອີກປະມານ 5 ວັນຫັ້ນນະ ຈະໄດ້ມີສະປອນເຊີເຂົ້າຢູ່. ໄດ້ຍິນ ເຮົາກໍບໍ່ໄດ້ວ່ານັ້ນເນາະ ເພາະມັນມິດ ມັນເອີ້ນວ່າເຕະນັ້ນຊື່ໆ ມິດຕະພາບຊື່ໆ ມິດຕະພາບ ສັງສັນຊື່ໆ. ພໍໄດ້ນັ້ນຊື່ໆ ພີ່ນ້ອງເອີຍ. ເພາະວ່າບ່າວຕຽງເພິ່ນກໍຊິໄດ້ກັບແລ້ວເດ້ ເອົາງ່າຍໆກໍສ້າງຝັນໃຫ້ບ່າວເຈັບ ພີ່ນ້ອງເອີຍ ເພາະເພິ່ນມາຢາກເຕະບານນະ ຢາກເຕະບານກັບບ່າວຕຽງ ບ່າວຕຽງຈັດໃຫ້ ພີ່ນ້ອງ ເຕະກັບຄົນຢູ່ໃນບ້ານຫັ້ນແຫຼະ ທີມ ຫາຍາກແດ່ເດ້. ກໍຄື FC ເພິ່ນວ່າ ເປັນຫຍັງຄືບໍ່ໄປເຕະຢູ່ເດີ່ນດີໆ ເພິ່ນວ່າ ມື້ວານນີ້ ເຫັນມັນບໍ່ມ່ວນອີກ ບໍ່ມີຄົນເຊຍ. ມັນບໍ່ມ່ວນອີກ ບັດນີ້ມັນບໍ່ມີຄົນເຊຍຄົນຫຍັງເນາະ. ບໍ່ມີຜູ້ໃດເຊຍມື້ວານນີ້ ໂອ້ ບໍ່ມ່ວນ. ວານນີ້ມັນມ່ວນເດ້ ຖ້າວ່າເຕະວັນຈັນວັນອັງຄານນີ້ແຮງມ່ວນ. ຄື ນັກຮຽນເຕັມດີເດ້ ນັກຮຽນເຕັມເດ້ ເພາະວ່າຢູ່ຫັ້ນນັ້ນ ເຂົາຈັດບ່ອຍເດ້ ເຂົາກໍໄປເກັບກາຟົງກາເຟໝົດ. ແມ່ນ ໄປເກັບກາເຟຄັບ. ເກັບກາເຟ ພີ່ນ້ອງເອີຍ. ຈັກທາງບ່າວຕຽງລະຕື່ນແລ້ວ ຕື່ນແລ້ວ ມື້ໜຶ່ງເພິ່ນສົ່ງມາ. ແມ່ນບໍ່? ສົ່ງມາ ໃສ່ໂທລະສັບ ເອົາໂທລະສັບເດີເວີຍ. ດຽວຄຸຍກັນໄປຄຸຍກັນມາ ຈັກໜ້ອຍລືມອີກ ລືມແນວຊື້ອີກເດ້ ບັດນີ້ໄປກ່ອນເດ້. ໄປຊື້ປາຫຍັງ ຊື້ອັນນັ້ນກ່ອນ ຊື້ປາ ຊື້ຫຍັງ ປາ ຊື້ໝາກເຜັດດິບມີແລ້ວເນາະ. ຄືວ່າແລ້ວ ປາ ຫອມປົ່ນ ຂ່າ ເຄື່ອງຫອມ ເອີ້ນວ່າເຄື່ອງຫອມກະ ຜັກບົວ ຜັກແພ້ວ ຜັກຝຣັ່ງຫັ້ນແຫຼະ. ບໍ່ຍາກດອກ ຄ່າ ຈຳບໍ່ໝົດເນາະ. ຄັນຕົວໃດບໍ່ຮູ້ກໍເບິ່ງໃນຄລິບເອົາ. ບໍ່ຕ້ອງເບິ່ງໃນຄລິບ ບອກຄຳວ່າຊິເຮັດລາບແລ້ວກໍແລ້ວ ເຮັດລາບ ຈັດໃຫ້ເລີຍເນາະ. ເຈົ້າຂອງຮ້ານເຂົາຈັດໃຫ້ເນາະ ບໍ່ຍາກ. ເຮັດລາບ ຈັດໃຫ້ເລີຍ. ໂອເຄ ຊັ້ນນະ ດຽວໄປ ໂອເຄ ໄປ ໂດຍ ເຈີກັນຢູ່ຕະຫຼາດ. ໂດຍ ໂດຍ ອາບນ້ຳກ່ອນ. ທັນອາບນ້ຳເດ້. ຍັງບໍ່? ແຕ່ຄືນນີ້ອາບແລ້ວຄືນ. ເອີຍ ເຂົາກໍຕື່ນໝົດທີບແລ້ວ ຍັງເດ້ ອາດເປີດນ້ຳຜູ້ດຽວ. ເຫື່ອອອກຢູ່ບໍ່ມື້ວານນີ້? ເຫື່ອອອກ. ໂອ້ ອອກແລ້ວ. ແມ່ນບໍ່? ຂ້ອຍກໍຕັ້ງສອງຫັ້ນ. ຕັ້ງສອງແລ້ວເຫື່ອອອກ ຕັ້ງໜຶ່ງ ຕັ້ງໜຶ່ງບໍ່ອອກດອກ. ຕັ້ງໜຶ່ງຄັກຢູ່ ເຮົາຢືນຄ້ຳແອວເສີຍໆ ເຂົາຍິງບໍ່ເຂົ້າແລ້ວກໍໄປແທັກກັບ ໄປແທັກກັນເສີຍນະ ແທັກກັນເສີຍ. ຕັ້ງສອງຕີບໍ່ມີເວລາແທັກ ເຂົາບຸກເລີຍເດ້ ລົງມາໝົດ. ຕັ້ງສອງບໍ່ມີເວລາແທັກເລີຍ ຕັ້ງສອງຫັ້ນ. ໝາຍກໍເອົາຈິງເດ້ ຕັ້ງສອງ. ສາມສີ່ໝື່ນນີ້ເດ້. ໃຜ? 40000 ມາແຕ່ງບໍ່? ຮອດບໍ່ແສນນີ້? ແຕ່ວ່າບໍ່ຮອດນະແສນ ກະໄວ້ວ່າ 50000 60000 ນີ້ແຫຼະ. ຫົກເຈັດໝື່ນ ປະມານສ່ຳນັ້ນກະໄວ້. ຖ້າແສນ ມາລຸ້ນກັນ ມາຊື້ຜັກ. ໂອ້ຍ ຜັກຢູ່ຕະຫຼາດ. ໂອ້ຍ ຕະຫຼາດທ່າແຕງ. ອັນນັ້ນອ້າຍ ຈັດຜັກໃຫ້ແດ່ ຊິເຮັດກ້ອຍປາ. ໂອ້ຍ ກ້ອຍປາ. 10,000. ເຮັດກ້ອຍປາ ກ້ອຍປາ. ເອົາແຕ່ຜັກຫອມແມ່ນບໍ່? ແມ່ນ ຜັກຫອມກັບຜັກອັນນີ້. ຢ່າງລະ 5,000 ເນາະ. 3,000 ກໍໄດ້. ເອົາຢ່າງລະ 5,000 ບໍ່? ຮະ? ຢູ່ບໍ່ຫຼາຍໂພດບໍ່? ບໍ່ຫຼາຍເລີຍ 5,000 ນີ້. ຫ້ານີ້ ອັນນີ້ຫ້າ ເປັນ 10. ເປັນ 15. ໜາວອີກ. 15 ເປັນ 20 ນີ້ອີກ. ມະຂາມປຽກນີ້ ມະຂາມປຽກ 7,000 27. ບັກເລັ່ນ ເລັ່ນ 27 ກັບຫ້າ 32 ນີ້ອີກ. ເບິດລະ. ເອົາ ເທົ່າໃດ? 32. ແມ່ນໆ ຊື້ຫຍັງນີ້? 32,000. ເອົາຄ່ານີ້ແດ່ ນີ້ຄ່າ ຄ່າເທົ່າໃດນີ້? ເອົາ 5,000 ເນາະ. ເປັນ 37 ນີ້ອີກ. ເບິດແຫຼະ. ໃບຂີ້ຫູດນີ້ ໃບຂູດ ເຂົາໃສ່ຊ້ຳບໍ່? ໃສ່ແລ້ວໃສ່ຕົ້ມນີ້. ບໍ່ ບໍ່ໄດ້. ເອົາບໍ່? ເອົາສ່ຳ ແຕ່ສ່ຳນັ້ນ. ບໍ່ຊິໄຄ ບໍ່. 37 ທອດ 13. ໄດ້ແລ້ວ. ໃຈ ຂອບໃຈ. ເຈີກັນ. ເບິ່ງບໍ່ງາມ ປ່ຽນ. ຊື້ປານິນ. ຊື້ປານິນ ປານິນ ປາໄນ ປາມາໂລລາທອດໄຂ່. ປານິນຫັ້ນແຫຼະ. ປານິນ ປານິນ. ໂອ້ ເອົາປານິນ 2 ໂລ. ໂລເທົ່າໃດ? ຮະ? ໄປ ໄປຄູ່ມື້ນັ້ນແຫຼະ. ສົ່ງເຫື່ອໃສ່ກອງບໍ່? ໄປ ຊິລົງບໍ່? ເອົາວົງອັນນັ້ນແຕ່ວ່າມາ. ໂອ້ຍ ເຈັບພໍໃສ່ເນາະ. ໂລເທົ່າໃດ? ເທບພອນໄຊ. ຢ່າໄຫ້ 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 ນ້ອງເອວາ ຢ່າໄຫ້ໄດ໋. ນ້ອງເອວາ ຢ່າໄຫ້ເດີ. ຈະເອ. ຖ້າເບິ່ງຕອນໃຫຍ່ເດີນ້ອງເອວາ. ຫຍັບມາ ຫຍັບມາ ຫຍັບມາ. ເປັນພໍ່ຄົວແລ້ວບັດນີ້. ມາເຈົ້າ ຫຍັບມາ ຈັບຈະໄດ້. ເບົາລົງ ເບົາລົງເປັນພໍ່ຄົວພີ່ນ້ອງເອີຍ. ນີ້ ເດີ ພີ່ນ້ອງເດີ ເບົາຕຽງກໍຊິມາ ກຳລັງຊິມາ. ລາວກຳລັງຊິມາພໍດີແຫຼະ. ເຮົາກຳລັງຊິເຮັດ. ມັນຕົ້ມແນ່ບໍ່? ຕົ້ມແນ່ ໃສ່ຫົວຫອມນະ. ເອົາໃສ່ນັ້ນເດ້ ສົ້ມເດ້ ເອົາມາເລີຍ ມະຂາມ ຢູ່ຫັ້ນແຫຼະ. ນີ້ ມະຂາມປຽກ. ໃສ່ເລີຍ. ເສຍຕົ້ມແດ່ ແລ້ວກະກ້ອຍແດ່ເນາະ. ໂດຍ. ມີຕົ້ມມີກ້ອຍພີ່ນ້ອງເອີຍ. ແຕ່ງ່າຍໆດອກ. ສົ່ງ ສົ້ມເລີຍ ໄປ ພໍດີເອົາອີກ ພໍດີເອົາອີກ. ເອົາ ທ້ອງນ້ຳ ລ້າງມັນເລີຍ. ໂອ້ຍ ແມງວັນກໍໄດ້. ຕື່ນແລ້ວເພິ່ນ ຕື່ນອີກແລ້ວ ຕື່ນອີກແລ້ວພີ່ນ້ອງເອີຍ. ຈະເອ ຈະເອ ນີ້ແຫຼະ ມາກິນເຂົ້າເຊົ້າ ຫຼືວ່າເຂົ້າທ່ຽງເນາະພີ່ນ້ອງເນາະ, ເຖິງເຂົ້າເຊົ້າ ເຖິງເຂົ້າທ່ຽງນັ້ນແຫຼະ ຢູ່ບ້ານບ່າວນົງພີ່ນ້ອງເນາະ. ເພາະວ່າມື້ນີ້ກໍຊິລ້ຽງສົ່ງບ່າວຕຽງທອງ ເພິ່ນຊິກັບແລ້ວພີ່ນ້ອງເອີຍ ກັບຈາກລາວໃຕ້. ໄປເຈີກັນພຸ້ນ ເຊໂປນພຸ້ນແຫຼະພີ່ນ້ອງເອີຍ ເມືອງອຸທຸມພອນພຸ້ນ ເພິ່ນເຈີຢູ່ຫັ້ນ ເຈີຢູ່ຫັ້ນພີ່ນ້ອງເອີຍເນາະ. ວັນນີ້ກໍທາງບ່າວໂກກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກໍທີມງານເນາະພີ່ນ້ອງເນາະ. ເມື່ອຍ ມື້ວານນີ້ພີ່ນ້ອງເອີຍ ຫຼິ້ນກິລາມື້ວານນີ້ ສູ່ຄົນສູ່ເມື່ອຍ ເມື່ອຍເບິດ. ບັດນີ້ບ່າວໂກຂໍຕົວລາໄປກ່ອນພີ່ນ້ອງເນາະ. ຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານເພິ່ນເບິ່ງຢູ່ນີ້ເນາະ ຈົ່ງຢູ່ດີມີສຸກ ສຸກກາຍສຸກໃຈເນາະ ສຸຂະພາບແຂງແຮງ ຄວາມເຈັບຢ່າສະໄດ້ ຄວາມໄຂ້ຢ່າສະມີ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍ ບາຍບາຍເດີເອວາ. ອູ້ ຍົກມືອີກ ບາຍບາຍອີກພີ່ນ້ອງເອີຍ.